ຢ້ຽມນີ້ຄັກດີນະ ເຂົາເອົາ ບໍ່ຖ້າເອົາເຫຼັກນີ້ ເຂົາເອົາໄມ້ແຫ້ງ ເດ້ ລັກນະ ເດ້ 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 ປະຕູແຜ່ນທີ່ຫ້ອງຄັກເດ້ ແໜ້ນບໍ່ດີ ມັນແຜ່ນໃຫຍ່ບໍ່ດຽວນະ ແຜ່ນດຽວເດ້ນີ້ ເຄື່ອງໃສ່ພໍ ປະຕູແຜ່ນດຽວ ອັນນີ້ສອງແຜ່ນເຂົາຊຸກໃສ່ກັນ ແບບຄືເຮົາເຮັດຢູ່ພຸ້ນນະ ເຂົາຊຸກໃສ່ກັນ ນີ້ ໄມ້ຕໍ່ແມ່ນບໍ່ ໄມ້ສາມແຜ່ນນີ້ ແຕ່ວ່າມັນເຂົາຕໍ່ບັກແໜ້ນໆນີ້ ອັນຂອງເຮົາເພື່ອໃຫ້ມັນຕໍ່ນັ້ນບໍ່ແໜ້ນ ອັນນີ້ 6 ຄູນ 12 ບໍ່ ເຂົາເລື່ອຍ ເຮັດອັນໃຫຍ່ໆ ຕົວນີ້ ອັນນີ້ແມ່ນ 10 ຄູນ 10 ວ່າເຈົ້າເຮັດໜ້ອຍ ທຳໄມບັດແຮງຮ້າຍ ຄືສັ່ງມາໃໝ່ໆ ມີເງິນສັ່ງປະ ສັ່ງປະ ສັ່ງປະ ມັນແຫ້ວ ມັນແຫ້ງດີຫັ້ນນະ ກໍເຮັດ ໂອ້ ນີ້ຊື້ແບບ ເຮັດເຮືອນຊື້ແບບກະທັນຫັນເນາະ ໄມ້ຍັງດິບຢູ່ເອີຍ ແລ້ວພວກເຈົ້າໄປເຮັດ ພວກເຂົາຮູ້ຈຶ່ງໂປ່ງຈຶ່ງເປ້ງເນາະ ເລື່ອງເລື່ອຍໄມ້ແມ່ນ ຄືພວກຢູ່ບ້ານແມ່ນ ມັນກໍຫຼາຍ ຮັກສາ ຮັກສາ ເອີ້ນມານອນຄົນຕາຍ ແຂວງອື່ນກໍຍັງເອົາໝົດ. ໂອ້ ນີ້ແຜ່ນດຽວນີ້ ເບິ່ງ ອັນນີ້ກໍບໍ່ແມ່ນແລ້ວນີ້ ນີ້ຕໍ່ ຄືວ່າເຂົາສ້າງຕໍ່ ບໍ່ເຫັນເນາະນີ້ ກໍແຜ່ນດຽວເດ້ນີ້ ອັນນີ້ 12 ຄູນ 12 ນີ້ ໃຫ້ໄດ້ເຮືອນປະຕູແໜ້ນ ປະຕູໜ້າ 12 ຄູນ 12 ນີ້ ອັນນີ້ກໍ 6 ຄູນ 12 ສ້າງແທກບໍ່ ເຮັດເຮືອນ.